ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະມາເລົ່າ ຫຼືວ່າມາສົນທະນາກັບບັນດາທ່ານກ່ຽວກັບສົງຄາມລະຫວ່າງສະຫະລັດອາເມລິກາກັບອີຣານ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ເຊິ່ງກໍດົນແລ້ວໃດ໋ ທີ່ຂ້າພະເຈົ້າບໍ່ໄດ້ເລົ່າກ່ຽວກັບຄວາມເປັນໄປຂອງສົງຄາມລະຫວ່າງສະຫະລັດອາເມລິກາກັບອີຣານ, ເຊິ່ງມັນກໍສ້າງຜົນກະທົບຕໍ່ຕ່ອງໂສ້ການສະໜອງພະລັງງານ, ໂດຍສະເພາະແມ່ນພະລັງງານນີ້ແຫຼະ ໄປຍັງຂອບເຂດທົ່ວໂລກຢ່າງຫຼີກລ່ຽງບໍ່ໄດ້ ທ່ານຜູ້ຊົມ. ເພາະເປັນທີ່ຮັບຮູ້ກັນດີແລ້ວວ່າ ຂົງເຂດຕາເວັນອອກກາງນັ້ນ ຖືວ່າເປັນຂົງເຂດທີ່ສະໜອງພະລັງງານອອກສູ່ຕະຫຼາດພະລັງງານໂລກນັ້ນ ຖືວ່າເປັນອັນດັບໜຶ່ງເດ້. ເພາະສະນັ້ນ ໃນກໍລະນີເກີດສົງຄາມຄວາມຂັດແຍ່ງລະຫວ່າງສະຫະລັດອາເມລິກາກັບອີຣານນີ້ ກໍເຮັດໃຫ້ການສະໜອງພະລັງງານອອກສູ່ຕະຫຼາດພະລັງງານໂລກນັ້ນ ຢຸດສະຫງັກລົງ ຫຼືວ່າຫຼຸດໜ້ອຍຖອຍລົງເປັນເງົາຕາມໂຕຢ່າງຫຼີກລ່ຽງບໍ່ໄດ້. ອັນນີ້ຊັດເຈນທີ່ສຸດ ທ່ານຜູ້ຊົມ. ເພາະສະນັ້ນ ໃນໄລຍະຫຼັງໆມານີ້ ພວກເຮົາຈະສັງເກດເຫັນວ່າສະຫະລັດອາເມລິການັ້ນ ກໍພະຍາຍາມອອກມາປະກາດມາດຕະການຕ່າງໆນານາ ທີ່ຈະໃຫ້ຕົນເອງນັ້ນສາມາດເອົາຊະນະປະເທດອີຣານໄດ້, ບໍ່ວ່າຈະເປັນການນຳເອົາກອງທັບຂອງຕົນເອງນັ້ນຂ້າມນ້ຳຂ້າມທະເລ ມາບຸກໂຈມຕີ ມາຮຸກຮານປະເທດອີຣານ, ໃຊ້ອາວຸດຍຸດໂທປະກອນປະເພດຕ່າງໆ ທັງລ້າຫຼັງ ທັງທັນສະໄໝ ແລະກໍຮຽກຮ້ອງໃຫ້ພັນທະມິດຂອງສະຫະລັດອາເມລິການັ້ນ ມາຮ່ວມສູ້ຮົບກັບປະເທດສະຫະລັດອາເມລິກາ ເພື່ອເອົາຊະນະປະເທດອີຣານ. ແຕ່ວ່າກໍຍັງບໍ່ທັນສາມາດເອົາຊະນະປະເທດອີຣານໄດ້ເທື່ອ. ສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ ເຮັດໃຫ້ສະຫະລັດອາເມລິການັ້ນສູນເສຍງົບປະມານ ແລະກໍອາວຸດຍຸດໂທປະກອນເປັນຈຳນວນມະຫາສານ ທ່ານຜູ້ຊົມ. ອັນນີ້ຄືຄວາມເປັນຈິງທີ່ມັນເກີດຂຶ້ນໃນສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນເອງ ທ່ານຜູ້ຊົມ. ແລະໃນປັດຈຸບັນນີ້ພວກເຮົາຈະສັງເກດເຫັນວ່າ ອາເມລິການັ້ນບໍ່ສາມາດທີ່ຈະເອົາຊະນະປະເທດອີຣານໄດ້ດ້ວຍກຳລັງທະຫານອີກຕໍ່ໄປແລ້ວ. ເພາະສະນັ້ນ ສະຫະລັດອາເມລິກາຈຶ່ງພະຍາຍາມຫາແນວທາງໃໝ່ໆ ຫຼືວ່າຫາວິທີການໃໝ່ໆ ທີ່ຈະສາມາດເອົາຊະນະປະເທດອີຣານໄດ້. ແຕ່ຂ້າພະເຈົ້າເອງກໍບໍ່ແນ່ໃຈວ່າ ມາດຕະການໃໝ່ໆ ຫຼືວ່າວິທີການໃໝ່ໆ ທີ່ສະຫະລັດອາເມລິກາຄິດວ່າວາງອອກມາແລ້ວ ຫຼືວ່າປະຕິບັດໄປແລ້ວ ຈະສາມາດເອົາຊະນະອີຣານໄດ້ນັ້ນ ແທ້ຈິງແລ້ວຈະສາມາດເອົາຊະນະໄດ້ຫຼືບໍ່ ທ່ານຜູ້ຊົມ. ໂດຍສະເພາະໃນໄລຍະສອງສາມມື້ທີ່ຜ່ານມານັ້ນ ທາງຝັ່ງຂອງສະຫະລັດອາເມລິກາເອງ ພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍໄດ້ອອກມາປະກາດຕໍ່ສຳນັກຂ່າວ, ຕໍ່ໜ້າສື່ ແລະກໍຕໍ່ມວນຊົນຫຼາຍໆຂົງເຂດດ້ວຍກັນວ່າ ສະຫະລັດອາເມລິການັ້ນຈະປະຕິບັດການສົງຄາມເສດຖະກິດກັບປະເທດອີຣານ ແບບວ່າໃຫ້ໜັກໜ່ວງທີ່ສຸດເທົ່າທີ່ຈະເປັນໄປໄດ້. ພ້ອມກັນນັ້ນ ສະຫະລັດອາເມລິກາເອງກໍໄດ້ປະກາດນາບຂູ່ປະເທດຕ່າງໆ ໂດຍສະເພາະແມ່ນປະເທດຈີນບໍ, ປະເທດຣັດເຊຍບໍ, ເວົ້າງ່າຍໆກໍຄືປະເທດທີສາມທີ່ຈະທຳມາຄ້າຂາຍກັບປະເທດອີຣານ ຫຼືວ່າປະເທດໃດທີ່ຍັງທຳມາຄ້າຂາຍກັບປະເທດອີຣານ, ສະຫະລັດອາເມລິກາຈະໃຊ້ມາດຕະການຕອບໂຕ້ປະເທດເຫຼົ່ານັ້ນໃຫ້ໜັກໜ່ວງ ແລະໃຫ້ເຈັບທີ່ສຸດເທົ່າທີ່ຈະເປັນໄປໄດ້. ເຊິ່ງຂ້າພະເຈົ້າເອງກໍຄິດວ່າສະຫະລັດອາເມລິການັ້ນຄົງຈະເບນເຂັມໄປທີ່ປະເທດຈີນນັ້ນເອງ ທ່ານຜູ້ຊົມ. ແລະມາດຕະການທີ່ສະຫະລັດອາເມລິກາປະກາດອອກມາວ່າຈະຕອບໂຕ້ ຫຼືວ່າຈະທຳການກົດດັນປະເທດອີຣານທາງດ້ານເສດຖະກິດໃຫ້ໜັກໜ່ວງ ແລະໃຫ້ເຈັບແສບ ແລະກໍໃຫ້ອີຣານນັ້ນໄດ້ຮັບຄວາມເຈັບແສບຢ່າງແສນສາຫັດທີ່ສຸດນັ້ນ, ມັນໄດ້ສະແດງໃຫ້ພວກເຮົາເຫັນວ່າສະຫະລັດອາເມລິການັ້ນບໍ່ສາມາດເອົາຊະນະປະເທດອີຣານໄດ້ດ້ວຍກຳລັງທະຫານອີກຕໍ່ໄປແລ້ວ ທ່ານຜູ້ຊົມ. ອັນນັ້ນຄືຄວາມເປັນຈິງທີ່ມັນເກີດຂຶ້ນ. ເພາະສະນັ້ນ ປະເທດສະຫະລັດອາເມລິກາຈຶ່ງເບນເຂັມ ຫັນມາໃຊ້ກົນລະຍຸດໃໝ່ໆ, ຫັນມາໃຊ້ວິທີການໃໝ່ໆ ຄືເປີດສົງຄາມເສດຖະກິດກັບປະເທດອີຣານນັ້ນເອງ ທ່ານຜູ້ຊົມ. ແລະການທີ່ສະຫະລັດອາເມລິກາປະກາດນາບຂູ່ປະເທດທີສາມ ທີ່ຍັງຄົບຄ້າສະມາຄົມ, ຍັງທຳມາຄ້າຂາຍກັບປະເທດອີຣານວ່າ ຈະຕ້ອງຖືກສະຫະລັດອາເມລິກາແບນ, ຈະຕ້ອງຖືກສະຫະລັດອາເມລິກາຕອບໂຕ້ຢ່າງໜັກໜ່ວງທີ່ສຸດນັ້ນ, ຖ້າຫາກວ່າຍັງຄົບຄ້າສະມາຄົມກັບປະເທດອີຣານຢູ່. ແຕ່ວ່າປະເທດຕ່າງໆ ຍັງບໍ່ທັນໄດ້ສະແດງປະຕິກິລິຍາອອກມາແຕ່ປະການໃດ, ແຕ່ມີປະເທດໜຶ່ງທີ່ສະແດງປະຕິກິລິຍາອອກມາຢ່າງຊັດເຈນແລ້ວວ່າ ຈະບໍ່ປະຕິບັດຕາມຄຳນາບຂູ່ຂອງສະຫະລັດອາເມລິກາຢ່າງແນ່ນອນ, ນັ້ນກໍຄືປະເທດຈີນນັ້ນເອງ ທ່ານຜູ້ຊົມ. ປະເທດຈີນໄດ້ອອກມາປະກາດຢ່າງຊັດເຈນແລ້ວວ່າ ປະເທດຈີນນັ້ນຈະຍັງຄົງສືບຕໍ່ທຳມາຄ້າຂາຍ, ຄົບຄ້າສະມາຄົມກັບປະເທດອີຣານຕໍ່ໄປ. ບໍ່ມີປະເທດໃດທີ່ຈະມາກຳນົດວ່າປະເທດຈີນຕ້ອງເຮັດແນວນັ້ນແນວນີ້ກັບປະເທດອີຣານ. ບໍ່ມີປະເທດໃດຈະມາກຳນົດໃຫ້ປະເທດຈີນວ່າໃຫ້ເລີກຄົບກັບປະເທດອີຣານ. ອັນນັ້ນຄືປະເທດຈີນໄດ້ປະກາດອອກມາຢ່າງຊັດເຈນ. ນັ້ນກໍໝາຍຄວາມວ່າປະເທດຈີນນັ້ນບໍ່ໄດ້ເກງກົວຕໍ່ລັດສະໝີ, ບໍ່ໄດ້ເກງກົວຕໍ່ລາສີ, ບໍ່ໄດ້ເກງກົວຕໍ່ອິດທິພົນ ຫຼືວ່າບໍ່ໄດ້ເກງກົວຕໍ່ຄຳນາບຂູ່ຂອງສະຫະລັດອາເມລິກາແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ແລະ ທ່ານຜູ້ຊົມຮູ້ບໍ່ ເປັນຫຍັງປະເທດຈີນຈຶ່ງບໍ່ເກງກົວຕໍ່ອິດທິພົນ ຫຼືວ່າບໍ່ເກງກົວຕໍ່ຄຳນາບຂູ່ຂອງປະເທດສະຫະລັດອາເມລິກາ? ເຫດຜົນກໍສືບເນື່ອງມາຈາກວ່າ ຈີນນັ້ນມີພ້ອມເກືອບວ່າທຸກສິ່ງທຸກຢ່າງເດ້. ຈີນນັ້ນມີທຸກສິ່ງທຸກຢ່າງກຽມພ້ອມ ບໍ່ງໍ້ປະເທດສະຫະລັດອາເມລິກາ, ເຖິງແມ່ນວ່າສະຫະລັດອາເມລິການັ້ນຈະມີວິທີການຕອບໂຕ້ ຫຼືວ່າມີມາດຕະການຕອບໂຕ້ປະເທດຈີນແນວໃດກໍແລ້ວແຕ່, ແຕ່ວ່າຈີນນັ້ນກໍຍັງສາມາດຕອບໂຕ້ກັບສະຫະລັດອາເມລິກາໄດ້ແບບເຖິງພິດເຖິງຂີງເຊັ່ນດຽວກັນ ແລະ ທີ່ສຳຄັນ ສະຫະລັດອາເມລິກາໜ້າຈະບໍ່ກ້າເຮັດໜັກແຮງ ຫຼືວ່າເຮັດໃຫ້ຈີນນັ້ນຜິດໃຈໜັກໜ່ວງຂຶ້ນໄປຢ່າງແນ່ນອນທ່ານຜູ້ຊົມ. ເພາະໃນອີກສ່ວນໜຶ່ງນັ້ນ ສະຫະລັດອາເມລິກາເອງກໍຍັງຕ້ອງການເພິ່ງພາປະເທດຈີນຢູ່ ແລະ ທີ່ສຳຄັນ ອາເມລິກາເອງກໍຮູ້ວ່າປະເທດຈີນນັ້ນເປັນປະເທດທີ່ມີຕະຫຼາດ ມີກຳລັງຊື້ ມີກຳລັງບໍລິໂພກສູງກວ່າປະເທດສະຫະລັດອາເມລິກາ. ອາເມລິກາຍັງຕ້ອງການຂົນສົ່ງສິນຄ້າຂອງຕົນເອງນັ້ນໄປຂາຍຍັງປະເທດຈີນຢູ່. ເພາະສະນັ້ນ ໃນຫຼາຍໆເລື່ອງ ປະເທດສະຫະລັດອາເມລິການັ້ນກໍຍັງຕ້ອງການເພິ່ງພາປະເທດຈີນ. ເພາະສະນັ້ນ ເລື່ອງດັ່ງກ່າວນັ້ນອາດຈະບໍ່ເກີດຂຶ້ນ ຫຼື ບໍ່ເກີດຂຶ້ນກັບປະເທດຈີນກໍເປັນໄປໄດ້, ແຕ່ວ່າສະຫະລັດອາເມລິການັ້ນຈະໄປນາບຂູ່ ຫຼືວ່າຈະໄປຂົ່ມຂູ່ປະເທດເລັກປະເທດນ້ອຍທີ່ບໍ່ມີອຳນາດ ບໍ່ມີອິດທິພົນ ແລະກໍອາເມລິການັ້ນມີສິດບີບບັງຄັບໃຫ້ປະຕິບັດຕາມຄຳສັ່ງຂອງສະຫະລັດອາເມລິກາໄດ້. ອັນນັ້ນອາເມລິກາຈະປະຕິບັດແນວນັ້ນ, ແຕ່ສຳລັບປະເທດຈີນແລ້ວ ໜ້າຈະບໍ່ເປັນໄປຄືແນວນັ້ນທ່ານຜູ້ຊົມ. ແລະ ທີ່ສຳຄັນ ມາຮອດເວລານີ້ ມັນໄດ້ສະແດງໃຫ້ພວກເຮົາເຫັນວ່າ ສະຫະລັດອາເມລິການັ້ນໜ້າຈະໝົດຫົນທາງທີ່ຈະສາມາດເອົາຊະນະປະເທດອີຣານໄດ້ດ້ວຍກຳລັງທະຫານແບບເບັດເສັດເດັດຂາດອີກຕໍ່ໄປແລ້ວທ່ານຜູ້ຊົມ. ເພາະເວລາທີ່ສະຫະລັດອາເມລິກາສວນກັບທາງດ້ານການທະຫານຕໍ່ປະເທດອີຣານໃນຮູບແບບໃດກໍແລ້ວແຕ່ເນາະ, ອີຣານຈະສວນກັບສະຫະລັດອາເມລິກາໃນແບບດຽວກັນກັບທີ່ສະຫະລັດອາເມລິກາສວນຍິງ ຫຼືວ່າທຳລາຍປະເທດອີຣານໃນລັກສະນະແບບຊັ້ນແຫຼະທ່ານຜູ້ຊົມ. ໂດຍສະເພາະແມ່ນບັນດາຖານທັບຕ່າງໆຂອງສະຫະລັດອາເມລິກາຢູ່ໃນພູມິພາກຕາເວັນອອກກາງນັ້ນ ຕ່າງກໍຖືກອີຣານທຳລາຍໃຫ້ເສຍຫາຍໜັກໜ່ວງໄປຕາມໆກັນ. ຕາມທີ່ຂ້າພະເຈົ້າສັງເກດໄດ້ ບໍ່ມີສົງຄາມຄັ້ງໃດທີ່ສະຫະລັດອາເມລິກາເຮັດສົງຄາມຢູ່ນອກປະເທດ ເສຍຫາຍໜັກໜ່ວງ ແລະກໍເສຍໜ້າເສຍຕາເທົ່າກັບທີ່ສະຫະລັດອາເມລິກາເຮັດສົງຄາມກັບປະເທດອີຣານໃນຄັ້ງນີ້. ການທີ່ສະຫະລັດອາເມລິກາເຮັດສົງຄາມກັບປະເທດອີຣານໃນຄັ້ງນີ້ນັ້ນ ຖືໄດ້ວ່າສະຫະລັດອາເມລິການັ້ນເສຍຫາຍໜັກໜ່ວງ ບໍ່ວ່າຈະເປັນທາງດ້ານອາວຸດຍຸດໂທປະກອນ, ທາງດ້ານກຳລັງພົນ, ຖານທັບອີ່ຫຍັງຕ່າງໆຂອງສະຫະລັດອາເມລິການັ້ນ ຖືກປະເທດອີຣານທຳລາຍເສຍຫາຍໜັກໜ່ວງອີ່ຫຼີທ່ານຜູ້ຊົມ. ແລະທີ່ສຳຄັນ ມັນເປັນການລູບຄົມສະຫະລັດອາເມລິກາ, ເຊິ່ງໃນເມື່ອກ່ອນນັ້ນ ຫຼາຍໆປະເທດກໍມັກຂະໜານນາມວ່າສະຫະລັດອາເມລິການັ້ນເປັນປະເທດມະຫາອຳນາດທາງດ້ານການທະຫານ ແລະກໍສະຫະລັດອາເມລິການັ້ນເປັນປະເທດທີ່ມີ ອັນນີ້ເຂົາເອີ້ນວ່າອິດທິພົນອັນດັບຕົ້ນໆຂອງໂລກແຫຼະເນາະ. ຄັນເວົ້າງ່າຍໆກໍຄືອາເມລິການີ້ບໍ່ມີໃຜໄປກ້າຢຽມແຫຼະ ເວົ້າງ່າຍໆ ຄັນວ່າອິດທິພົນທາງດ້ານການທະຫານ ການເມືອງອີ່ຫຍັງຕ່າງໆນີ້. ແຕ່ວ່າບໍ່ແມ່ນກັບປະເທດອີຣານເດ້ທ່ານຜູ້ຊົມ. ສຳລັບອີຣານແລ້ວ ເປັນການລູບຄົມ ເປັນການລູບໜ້າລູບຕາຂອງສະຫະລັດອາເມລິກາກໍວ່າໄດ້. ຖືວ່າລາສີ ແລະກໍລັດສະໝີຂອງສະຫະລັດອາເມລິການັ້ນ ມາຮອດເວລານີ້ຖືວ່າລົດແສງລົງໄປແລ້ວທ່ານຜູ້ຊົມ, ລົດແສງລົງໄປແລ້ວ. ຖືວ່າບໍ່ເຈີດຈ້າຈະລັດແສງຄືດັ່ງແຕ່ກ່ອນອີກຕໍ່ໄປແລ້ວ. ຈາກທີ່ເມື່ອກ່ອນປະເທດສະຫະລັດອາເມລິການັ້ນ ທ່ຽວໄປຫາຂົ່ມຂູ່ປະເທດນັ້ນປະເທດນີ້ ແລະກໍສາມາດເຂົ້າໄປຍຶດຄອງປະເທດນັ້ນປະເທດນີ້ໄດ້ແບບງ່າຍດາຍໄດ້. ແຕ່ວ່າສຳລັບອີຣານແລ້ວຖືວ່າເປັນງານຫີນ ແລະກໍບໍ່ແນ່ວ່າສະຫະລັດອາເມລິການັ້ນຈະສາມາດເອົາຊະນະປະເທດອີຣານໄດ້ຫຼືບໍ່ ແລະກໍຈະສາມາດເອົາຊະນະປະເທດອີຣານໄດ້ດ້ວຍວິທີໃດ. ອັນນີ້ກໍຍັງເປັນອັນປິດສະໜາສຳລັບປະເທດສະຫະລັດອາເມລິກາວ່າ ແທ້ຈິງແລ້ວສະຫະລັດອາເມລິກາຈະເອົາຊະນະອີຣານໄດ້ຫຼືບໍ່ທ່ານຜູ້ຊົມ. ອັນນີ້ເຮົາຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນໃນວິດີໂອຕໍ່ໄປ ແລະກໍໃນການເຄື່ອນໄຫວຕ່າງໆຂອງສະຫະລັດອາເມລິກາ ຈະມີມາດຕະການແນວໃດ ຫຼືວ່າຈະມີກົນລະຍຸດ ຈະມີວິທີການແນວໃດໃນການເອົາຊະນະປະເທດອີຣານໄດ້. ແຕ່ທີ່ແນ່ໆ ມາຮອດເວລານີ້ ອາເມລິການັ້ນ ຂ້າພະເຈົ້າຄິດວ່າໜ້າຈະຖອດໃຈແດ່ແລ້ວ, ໜ້າຈະກຳລັງຊອກຫາທາງລົງແດ່ແລ້ວ. ສັງເກດໄດ້ຈາກການທີ່ໃຫ້ບຸກຄົນທີສາມ ຫຼືວ່າປະເທດທີສາມນັ້ນ ໄປຂໍເຈລະຈາກັບປະເທດອີຣານຢູ່ຕະຫຼອດເວລາທ່ານຜູ້ຊົມ. ສະບາຍດີ.